ລີຍ. ບໍ່ມີ ນອນຫຼັບ. ແຕ່ກ່ອນບໍ່ເຄີຍໂທຫາເຈົ້າບໍ່? ບໍ່. ລາວບໍ່ໂທບໍ່? ແຕ່ລາວບໍ່ໄດ້ຮັບລາວເປັນເພື່ອນ. ຄືບໍ່ຮັບລາວແດ່? ແລ້ວກໍວ່າຊາວນາງບໍ່ມີເງິນ ໄປໂອນໃຫ້ເງິນ ເອົາເງິນໃຫ້ໄປຊື້ຂະໜົມໃຫ້ລູກ. ບໍ່ນະ ບໍ່ເຊື່ອລາວລະ ຂະໜາດຊິຂໍເງິນ 10 ພັນລາວຍັງບໍ່ມີລາວ ຂໍກັບຕານລາວກໍຍັງບໍ່ໃຫ້. ລາວວ່າກັບເທົ່າໃດກັບຕານ ລາວຈະວ່າໃຫ້? ເຂົາວ່າກັບ 2000 ລາວວ່າກັບ 5000. ລາວຈະໃຫ້ກັບ 5000. ແມ່ນ. ຖ້າເຮົາຊື້ກັບເທົ່າໃດ ຄັນເຮົາຊື້ບໍ່ຖືກ? ກັບ 2000. ກັບ 2000. ແມ່ນ. ຂອງລາວ ລາວຈະໃຫ້ກັບ 5000. ແມ່ນ. ລາວຂາຍແພງເນາະ ເຮົາກໍເລີຍຮັບບໍ່ໄດ້ ເຮົາກໍເລີຍບໍ່ຊື້. ເຄີຍໄດ້ຍິນວ່າຄັນຢາກໄດ້ກັບຕານຕ້ອງມາຢູ່ນຳຂ້ອຍ ລາວວ່າບໍ່? ແມ່ນ ລາວວ່າມາຢູ່ນຳຂ້ອຍແລ້ວໃຫ້ຕີລ້າໆ ລາວວ່າ. ຂ້ອຍໄດ້ຍິນລາວເວົ້າຊີ້ ແລ້ວຂ້ອຍວ່າ ຄັນໄປຢູ່ນຳລາວແລ້ວໃຫ້ຊື້ກັບຕານນະ. ແມ່ນ ໃຫ້ລາວວ່າມານອນກ່ອນ ບໍ່ຕ້ອງຂໍ ມັນມີເງິນຈັ່ງໄປຂໍ ລາວວ່າ. ຄຸນນະ ເຮົາຮັບບໍ່ໄດ້ແບບນີ້. ໂອ້ ຄັກເນາະ. ຜູ້ໃດເປັນຜູ້ຊາຍຜູ້ສາວກໍຮັບບໍ່ໄດ້ດອກ ວ່າແຕ່ຂ້ອຍ. ໃຫ້ຢູ່ນຳລາວກ່ອນ ຈະໄປຂໍນຳຫຼັງບໍ່? ແມ່ນ. ຊ່າງເວົ້າເນາະ. ຂ້ອຍເລີຍຊິເສຍຊື່ເນາະ. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິໄປຫາສາວນາງພີ່ນ້ອງ ເພາະວ່າມື້ວານນີ້ສາວນາງໄປຫາຕູ້ກ່ອນ ບອກວ່າຄຸຍກັບຕູ້ກ່ອນຍັງບໍ່ລົງຕົວເທົ່າໃດພີ່ນ້ອງ ເພາະວ່າສາວນາງຕອບບໍ່ໄດ້ ເພາະວ່າຕູ້ກ່ອນເຂົາຢາກໄດ້ໄວເກີນພີ່ນ້ອງ ເພາະວ່າສາວນາງກໍເລີຍຕອບບໍ່ໄດ້ພີ່ນ້ອງ. ມື້ນີ້ຊິໄປຖາມສາວນາງວ່າເປັນຈັ່ງໃດ ສາວນາງຄຸຍກັບຕູ້ກ່ອນມື້ວານນີ້ເປັນຈັ່ງໃດພີ່ນ້ອງ ເພາະວ່າຕູ້ກ່ອນເຂົາຕົກລົງກັບສາວນາງບໍ່ໄດ້ ແລ້ວວ່າຕູ້ກ່ອນບອກວ່າໃຫ້ເມືອຖາມພໍ່ແມ່ຄັກ ຫຼືວ່າໃຫ້ບອກຕູ້ກ່ອນວ່າ ຖ້າຕົກລົງມື້ໃດ ຕູ້ກ່ອນກໍຈະມາຂໍທັນທີເລີຍພີ່ນ້ອງ. ຕູ້ກ່ອນບອກວ່າບໍ່ຕ້ອງຊັກຊ້າເສຍເວລາ ເພາະວ່າຕູ້ກ່ອນຂາດຄົນຢູ່ເຮືອນ ກໍເລີຍວ່າຢາກໄດ້ສາວນາງໄວໆ ພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາພີ່ນ້ອງ ເຮົາຕ້ອງໄປຖາມຂ່າວຖາມຂ່າວວ່າສາວນາງມີຄຳຕອບ ຕອບຈັ່ງໃດກັບຕູ້ກ່ອນພີ່ນ້ອງ. ໄປ ໄປເລີຍ. ສະບາຍດີສາວນາງ. ສະບາຍດີ. ເຮັດຫຍັງນີ້? ບໍ່ໄດ້ເຮັດຫຍັງ ຕີໝາກກະໂພດ. ຕີໝາກກະໂພດ? ແມ່ນ ຕີໝາກກະໂພດ. ໄດ້ໝາກກະໂພດ ແມ່ນ ຂ້ອຍປູກຂ້ອຍເອງນີ້ ແບບທຳມະຊາດເລີຍນີ້. ຂ້ອຍປູກຂ້ອຍເອງເດີ. ປູກເອງບໍ່ນີ້? ແມ່ນ ທຳມະຊາດບ້ານເຮົາ. ສາວນາງນັ່ງຕີເຂົ້າໂພດ ເຜົາເຂົ້າໂພດໃຫ້ເນາະ ລູກໃຫ້ຫຼານເນາະ. ແມ່ນ. ບໍ່ໄດ້ໄປໃສບໍ່ມື້ນີ້ສາວນາງ? ໄປ ຫາກແຕ່ເຮົາມາແຫຼະ. ໄປໃສມື້ນີ້? ໄປຫາແຍ່ໄຂ່ມົດແດງບໍ່? ບໍ່ ໄປຂຸດກະປູ. ຂຸດກະປູໄດ້ບໍ່ ກະປູຮະ? ໄດ້ຢູ່ ຫາກແຕ່ບໍ່ຫຼາຍ ໄດ້ຢູ່ດອກ 2 ໂລ. ໄດ້ 2 ໂລ. ແມ່ນ. ມາຂຸດກະປູ? ແມ່ນ ມາແຕ່ຂຸດກະປູ. ໄດ້ຢູ່ບໍ່ກະປູ? ໄດ້ຫຼາຍຢູ່. ຈັກມັນຍັງລະ ບໍ່ໄດ້ຍ່ຽງແຫວນນະ. ບໍ່ ຂຸດກະປູໄດ້ຫຼາຍເຕີບບໍ່? ໄດ້ເຕັມຄຸ. ຂຸດກະປູໄປຝາກລູກກ່ອນບໍ່? ບໍ່. ຂຸດກະປູຝາກລູກກ່ອນ ຄືບໍ່ຝາກໃຫ້ລູກກ່ອນກິນແດ່ກະປູເຈົ້າ? ຕາບໍ່ເຖິງ ຕາບໍ່ເຖິງກະປູ ລາວບໍ່ໄດ້ກິນກະປູ. ລາວບໍ່ໄດ້ກິນກະປູບໍ່? ແມ່ນ. ລາວກິນຫຍັງ? ລາວກິນແຕ່ໄຂ່ມົດແດງ ແຕ່ມື້ວານນີ້ ແຕ່ມື້ວານນີ້ພຸ້ນ. ຄືບໍ່ຫາໄປໃຫ້ລາວອີກ? ວ່າລາວບໍ່ຢາກ. ລາວບໍ່ໄດ້ສັ່ງໄຂ່ມົດແດງນຳບໍ່ຕູ້ກ່ອນ? ລາວບໍ່ໄດ້ສັ່ງ ຄັນລາວສັ່ງກໍຊິໄປແຍ່ໃຫ້ດອກ. ເປັນຈັ່ງໃດໄປຫາຕູ້ກ່ອນວັນນີ້ ເປັນຈັ່ງໃດ ຮູ້ສຶກເປັນຈັ່ງໃດ? ບໍ່ໄດ້ໄປຮູ້ສຶກເປັນຫຍັງ ກໍສະບາຍດີເນາະ. ເປັນໃດຄຸຍກັບຕູ້ກ່ອນ? ບໍ່ໄດ້ເປັນຫຍັງ. ນອນຫຼັບຝັນດີຢູ່ບໍ່? ນອນຫຼັບຝັນດີ. ໄດ້ຝັນເຫັນລາວບໍ່? ບໍ່ ນອນຫຼັບເປັນຫຍັງ. ຄືວ່າຝັນເຫັນຕູ້ກ່ອນ? ບໍ່ ບໍ່ໄດ້ຝັນ. ໄປຫາລາວແລ້ວຝັນ. ນອນງຽບເປັນຫຍັງ? ນອນງຽບຝັນຫອຍຕົກນ້ຳບໍ່? ແມ່ນ ບໍ່ໄດ້ລະເມີຫຍັງເລີຍ ນອນຫຼັບເລີຍ. ຕູ້ກ່ອນເພິ່ນວ່າຈັ່ງໃດ ໄປຄຸຍວານນີ້ຮະ? ວ່າລາວຫັ້ນໃຫ້ເປັນເມຍລາວ ແຕ່ຂ້ອຍວ່າ ໄປມື້ດຽວຢາກເອົາເປັນເມຍລະ? ແມ່ນ. ລະໃຫ້ຢູ່ນຳລາວແລ້ວແມ່ນບໍ່? ແມ່ນ. ອໍ ແຕ່ວ່າຂ້ອຍຮັບບໍ່ໄດ້ ຂ້ອຍວ່າລົມກັນກ່ອນເນາະ ເບິ່ງກັນກ່ອນ. ເອີ ເຈົ້າວ່າຮັບບໍ່ໄດ້. ແມ່ນ. ມັນໄວໂພດ ໂຕຊິເວົ້າ. ແມ່ນ ມັນໄວໂພດ. ໄວໂພດ ແລ້ວເຈົ້າໃຫ້ເພິ່ນ ເຈົ້າເວົ້າວ່າຢູ່ປະມານຢູ່ຈັກເດືອນ? ທິດດຽວ. ເຈົ້າໃຫ້ເພິ່ນຖ້າຈັກມື້ ຈັກເດືອນ ຮອດເດືອນ? ອາທິດ. ໃຫ້ຖ້າທິດໜຶ່ງ ເພິ່ນຖ້າບໍ່ໄດ້. ແມ່ນ ລາວຖ້າບໍ່ໄດ້ ລາວວ່າຊິເອົາຄົນໃໝ່. ໂອ້ໂຫ. ເຮົາວ່າເອົາເລີຍ ເຮົາກໍບໍ່ຕ້ອງຖ້າ ເຮົາກໍໄດ້. ປ່ຽນໃຈເລີຍ ເຈົ້າກໍປ່ຽນ ລາວກໍປ່ຽນເນາະ. ແມ່ນ ລາວກໍປ່ຽນໃຈ ຂ້ອຍກໍປ່ຽນໃຈ. ໄປເບິ່ງເລີຍ. ໂອ້ ລາວຢາກໄດ້ແບບໄວໆເລີຍ. ແມ່ນ. ຄຸຍປຸບເອົາປັບເລີຍ. ແມ່ນ. ໂອ້ ໃຈຮ້ອນຢູ່ເນາະ ຜູ້ເຖົ້າເນາະ. ແມ່ນ. ເຈົ້າກໍໃຈຮ້ອນ ເຈົ້າກໍຮັບບໍ່ໄດ້ເດ້ເນາະ ວ່າຫຍັງ ເຈົ້າກໍຮັບບໍ່ໄດ້ເນາະ ເຮັດປຸບເອົາປັບເນາະ. ແມ່ນໆ. ຢ່າງຂີ້ຮ້າຍກັນເດືອນໜຶ່ງສອງເດືອນເນາະ ແມ່ນບໍ່ນະ? ຢ່າງຂີ້ຮ້າຍກັນເດືອນໜຶ່ງສອງເດືອນຍັງຄືເນາະ. ແມ່ນໆ ແມ່ນແຫຼະ. ເຫັນກັນມື້ດຽວຢາກເອົາ ຢາກໃຫ້ນອນນຳໂລດ. ມັນບໍ່ຮູ້ຈັກຄວາມຫຍັງຊິເອົາຫັ້ນເນາະ. ເກີນໄປແລ້ວເນາະ. ມັນເກີນ ມັນບໍ່ແມ່ນ ບໍ່ແມ່ນຄົນບໍ່? ມັນວ່າເນາະ. ແມ່ນຄົນ ເຮົາວ່າຢູ່ເດ້. ເຫັນກັນມື້ດຽວໃຫ້ຢູ່ນຳເລີຍ. ເພິ່ນວ່າຢາກໃຫ້ຢູ່ນຳເພິ່ນ ແລ້ວຈະຄ່ອຍມາຂໍນຳຫຼັງ. ແມ່ນ. ກໍໃຜເຄີຍເຮັດວ່າຊັ້ນ? ນີ້ຈັ່ງເວົ້າວ່າ ມີບໍ່ໃນໂລກນີ້ ໄປນອນນຳແລ້ວໄປຂໍ? ແມ່ນ. ຂ້ອຍກໍຂໍກັນໄປຢູ່ນຳກັນຄືເນາະ. ຄືເຮັດເຮົາແມ່ນຈັ່ງຊັ້ນ. ອັນນີ້ບໍ່ແມ່ນເຮັດເຮົາ. ກໍໄປຈະເອົາຄົນມາຢູ່ນຳນີ້ ແຕ່ວ່າໄປເວົ້ານຳຫຼັງແບບນີ້ ມັນກໍເສຍ ເປັນຜູ້ເສຍຫາຍຄືຜູ້ຍິງເນາະ. ແມ່ນ ຜູ້ຍິງເສຍຫາຍ. ເປັນເຈົ້າເສຍຫາຍເນາະ. ລາວບໍ່ໄດ້ເສຍຫາຍດອກລາວຫັ້ນ. ລາວເປັນຜູ້ຊາຍເນາະ. ແມ່ນ. ແບບນີ້ກໍເປັນໄປບໍ່ໄດ້ແມ່ນນະ. ເປັນໄປບໍ່ໄດ້ ຄືວ່າແຍກທາງກັນ. ແຍກທາງກັນເລີຍ. ແມ່ນ. ແຕ່ເພິ່ນວ່າຈັ່ງໃດ ເພິ່ນແຍກທາງ? ເພິ່ນວ່າຈັ່ງໃດ ກັບເພິ່ນ? ໄດ້ເວົ້າຫຍັງ. ລາວກໍວ່າບໍ່ອຶດຜູ້ສາວ ຄືວ່າບໍ່ອຶດຜູ້ບ່າວ. ລາວວ່າບໍ່ອຶດຜູ້ສາວ. ວ່າຄັນເຈົ້າບໍ່ມັກ ລາວວ່າບໍ່ອຶດຜູ້ສາວ. ແມ່ນ. ເຈົ້າກໍວ່າຈັ່ງໃດ ເຈົ້າຕອບ? ຂ້ອຍວ່າຂ້ອຍກໍບໍ່ອຶດຜູ້ບ່າວ ຈັ່ງຊີ້ ແລ້ວກໍແຕກແຍກກັນ. ເຈົ້າກໍວ່າບໍ່ອຶດ ເຈົ້າວ່າບໍ່ອຶດ. ແມ່ນ. ເຈົ້າເວົ້າແນວໃດນະ ເຈົ້າ ບໍ່ໄດ້ເວົ້າຫຍັງ ກໍລາວວ່າເນາະ. ລາວວ່າ ເວົ້າໄປໂລດ. ລາວເວົ້າວ່ານັ້ນບໍ່ມີຄຳ ລາວວ່າຊິເອົາ ບໍ່ມີຄຳ ລາວມີແຕ່ເງິນ ລາວວ່າ. ເງິນ. ໂຕຄັນລາວຊິຂໍ ລາວຊິໃຫ້ເທົ່າໃດ ຄ່າດອງ ຄ່າແຕ່ງ? 15 ລ້ານ 15 ລ້ານ ລາວວ່າຖອກ 5 ລ້ານ. ແມ່ນ 15 ລ້ານ ໃຫ້ຖອກ 5 ລ້ານ. ແມ່ນ. ຄືຖອກໜ້ອຍແທ້? ບໍ່ຈັກນຳລາວ. ກໍຖອກໜ້ອຍໂພດເນາະ ຢ່າງກີ້ກໍຖອກ 10 ເນາະ ຄ້າງຫ້າເນາະ. ແມ່ນ ເຮົາວ່າຢູ່ເດ້ ເຮົາກໍເລີຍຮັບບໍ່ໄດ້ນະ. ໂພດເນາະ ຖອກ 5 ລ້ານ. ແມ່ນໆ. ເງິນ 5 ລ້ານຊື້ໝູໂຕໜຶ່ງແລ້ວເນາະ. ຊື້ໝູໂຕໜຶ່ງກໍບໍ່ຈົບຊ້ຳ. ຊື້ນົມກໍບໍ່ພໍບໍ່? ຊື້ນົມໃຫ້ລູກກໍບໍ່ພໍຊ້ຳ. ຊື້ເຂົ້າປຸ້ນກໍບໍ່ໄດ້ບໍ່ເດ້? ຊື້ເຂົ້າປຸ້ນກໍບໍ່ໄດ້ນະ ຄ່ານັ້ນ ຄ່າໃຫ້ເຂົາກິນຫັ້ນບໍ່ພໍຊ້ຳ. ຊື້ເຂົ້າປຸ້ນໃຫ້ນາງນ້ອຍຍັງບໍ່ພໍກິນເນາະ. ຍັງບໍ່ພໍຊ້ຳ. ໂພດເນາະ. ໄດ້ເງິນຊຸມື້ເນາະ ບໍ່ຄືແຕ່ກີ້ເນາະ. ເງິນມັນເປັນລາຄາຕອນນີ້ເນາະ. ເພາະວ່າເນາະນະ. ແມ່ນ. ລາວກໍເວົ້າໂພດໂພດເນາະ. ໂພດລາຄາເນາະ. ລາຄາມັນໂພດ ປານວ່າຂະໜົມໄປຫາຊື້ເອົາ. ແມ່ນເນາະ. ເປັນແນວໃດເຈົ້າເຫັນລາວແລ້ວ ເປັນແນວບ່ອນຢູ່ບ່ອນກິນລາວກໍ ກໍແບບທຳມະດາ ລາວກໍພໍຢູ່ພໍກິນແລ້ວວ່າ ລາວກໍພໍຢູ່ພໍກິນແບບທຳມະດາ ຄືບ້ານເມືອງເຮົາແຫຼະ. ແຕ່ວ່າຈະຕິແຕ່ວ່າລາວອັນຢາກເອົາໄວແມ່ນບໍ່? ແມ່ນ ຕິແຕ່ລາວເອົາໄວ. ເຫັນມື້ໜຶ່ງຢາກຢູ່ນຳກັນໂລດ. ແມ່ນ ແຕ່ຂ້ອຍກໍຮັບບໍ່ໄດ້ແບບນີ້. ໂພດໂພເດີ. ຂ້ອຍບໍ່ຮູ້ຈັກນິໄສລາວ ຮັບບໍ່ໄດ້. ຄົນເຮົາຕ້ອງວັດໃຈເບິ່ງກ່ອນເນາະ. ແມ່ນ. ນິໄສວ່າຢູ່ນຳກັນຢ່າງໜ້ອຍກໍເປັນເດືອນສອງເດືອນເນາະ. ແມ່ນ. ຮູ້ຈັກວ່ານິໄສໃຈຄໍເປັນຈັ່ງໃດເນາະ ແມ່ນບໍ່? ແມ່ນ ເຮົາກໍຄຸຍກັນເບິ່ງກ່ອນເນາະ ຄຸຍເບິ່ງແບບໃຈລາວວ່າຊິອັນຄຸຍເຫິງປານໃດເນາະ. ເຮົາເປັນຜູ້ຊາຍຜູ້ສາວກໍນັ່ງຄຸຍກັນ ເປັນປີເປັນເດືອນກໍຍັງເລີກກັນຍັງໄດ້. 7-8 ປີກໍຍັງຄຸຍຢູ່ເດີ. ແມ່ນ. ອັນນີ້ລະເຫັນປຶບເອົາປຶບລະຫັ້ງເລີກໄວ ເຮົາວ່າຈ້ະ. ເພາະວ່າລາວເອົາເມຍແຕ່ລະຄົນມັນເອົາໄວເນາະ ລາວໄປເອົາໄວເນາະ. ແມ່ນ. ຢູ່ກັນສອງສາມມື້ເອົາ ແຕ່ບໍ່ໄດ້ເປັນເຮືອນຈັກຄົນໄປເດີ. ແມ່ນ. ບໍ່ມີໃຜເປັນເຮືອນເນາະ. ແມ່ນ ບໍ່ມີໃຜເປັນເຮືອນ ຍັງບໍ່ສຸກລູກ ຍັງບໍ່ສຸກນີ້ ມັນຍັງບໍ່ສຸກນີ້ ກິນຫຍັງມັນກໍເຈັບທ້ອງວ່າ. ແຕ່ເຈົ້າກໍໂສດຄືເກົ່າເດີ. ໂສດຄືເກົ່າ ບໍ່ມີໃຜເອົາ ຍັງໂສດ. ວ່າຊິໄປຫາຕູ້ຄອນ ເຈົ້າມີຫຍັງໄປຝາກເພິ່ນຫາ? ບໍ່ມີຫຍັງ ຍັງບໍ່ໄດ້ໄປຫາ. ໄປມື້ວານນີ້ມີໄຂ່ມົດແດງໄປຝາກເພິ່ນເນາະ. ມື້ວານນີ້ຫັ້ນມີແຕ່ໄຂ່ມົດແດງໄປຫາລາວມື້ວານນີ້ຫັ້ນ ແຕ່ມື້ນີ້ຍັງບໍ່ໄດ້ໄປ ຢູ່ໃນເຮືອນ. ເອີ ແລ້ວຈະນຳບໍ່ໄດ້ໄປຖ່າຍຄລິບຢູ່ໃສບໍ່? ບໍ່. ມື້ນີ້ຊິມີຄລິບລົງບໍ່ຈ້າ? ຍັງບໍ່ໄດ້ຖ່າຍມື້ນີ້ຫັ້ນ. ບໍ່ໄດ້ຖ່າຍ. ກະໂປງມື້ກີ້ນີ້ຄືບໍ່ຖ່າຍ? ບໍ່ມີໃຜຈັບກ້ອງໃຫ້. ເອີ ນາງນ້ອຍນີ້ໄດ້ຈັບ. ປ້າ ເດັກນ້ອຍເຂົາ. ຂາກ້ອງກໍມີເດ້ ຂາກ້ອງໃຫ້ແລ້ວມັນເພແລ້ວ. ໃຜຊິດຸພາຖືໄປຖືມາເນາະ ຂຸດກະປູ. ດຸເຮັດຈັ່ງໃດ ເຮັດໃຫ້ຈະໄດ້ເງິນຈ້ະ. ບໍ່ມີແລ້ວກໍບໍ່ເປັນຫຍັງ. ເວົ້າໄປຊັ້ນແຫຼະ ເວົ້າໄປແລ້ວ. ເຂົ້າໂພດນີ້ປູກຫຼາຍຢູ່ບໍ່? ປູກພໍໄດ້ກິນ. ປູກຈັກຕົ້ນ? 10 ກວ່າຕົ້ນ ແຕ່ມັນບໍ່ເປັນໝາກ. ເປັນຫຍັງ? ເປັນປະມານສາມ. ມັນບໍ່ເປັນຜັກ ມັນບໍ່ເປັນຫົວບໍ່? ແມ່ນ. ເຮົາໄດ້ກິນແຄ່ສີ່ຜັກ ສີ່ຜັກ. ບິ່ງ. ເປັນຈັ່ງໃດປະຕູກອນ ເຈົ້າວ່າລາວເຖົ້າບໍ່? ເຖົ້າສ່ຳໃດລາວ? ລາວເຖົ້າຢູ່. ສົມມຸດວ່າຄັນລາວມີລາຄາ ແບບວ່າລາວຂຶ້ນຄ່າດອງ ແບບວ່າຄ່າສິນສອດ ແບບວ່າຈັກ 20,000 ນີ້ ລາວຊິເອົາ ລາວຈະຮັບໄດ້ຢູ່ບໍ່? ຮັບໄດ້ຢູ່ວ່າຊັ້ນ. ລາຄາຊິຂຶ້ນໆໄດ້. ແມ່ນ ລາຄາຊິຂຶ້ນໆ ນີ້ລາຄາຖືກ. ຖືກໂພດບໍ່? ແມ່ນ ຖືກໂພດ ແລ້ວກໍເອົາບໍ່ໄດ້. ແຕ່ຊິຢູ່ນຳລາວໄດ້ບໍ່ເນາະ? ຢູ່ບໍ່ໄດ້ນະ ເຮົາວ່າ ເຮົາກະຢູ່ໄດ້ ເນາະ. ຢູ່ທົ່ງນາຈັ່ງບໍ່? ຢູ່ທົ່ງນາ ບ້ານເຮົາກໍຢູ່ທົ່ງນາຄືກັນ ແຕ່ວ່າມັນຢູ່ ຢູ່ທົ່ງນາກໍມັນມີຄົນເດ້ ເປັນຫຍັງ? ລາວ ອັນນັ້ນບໍ່ມີ ງຽບ ບໍ່ມີຄົນເນາະ. ຄົນບໍ່ມີຄົນເນາະ. ບໍ່ມີຄົນແຖວບ້ານນັ້ນ ຢູ່ໄກແຕ່ໝູ່ ມັນງຽບ ບໍ່ໄດ້ຍິນຫຍັງເລີຍ. ຄັນເອົາກໍຊິງຽບ ຢູ່ບໍ່ໄດ້ເດີ. ເຮົາກໍຢູ່ບໍ່ໄດ້ ເຮົາຊິແບບວຽນໄປວຽນມາ. ຢາກໄປຫາໃຫຍ່ໄຂ່ມົດແດງຂາຍລະ. ໂອ້ຍ ເຮັດແລ້ວຫຼົງປ່າຕາຍ. ບໍ່ໄດ້ມີປ່າຕາມທົ່ງນາ. ເຮົາບໍ່ເຄີຍໄປ ເຮົາກໍຫຼົງປ່າ. ໂອ້ ໃສ່ຫ້ວຍມັນເປັນມີຊ່ຳໃດເນາະ? ມີແຕ່ໄຂ່ມົດແດງນັ້ນໃສ່ຫ້ວຍ ເນາະ. ໂດຍ. ຫຼາຍບໍ່ມີເນາະ. ບໍ່ມີຄົນຜູ້ແຍ່ ມັນຫຼາຍຢູ່ດອກແຖວນັ້ນ. ເຮົາບໍ່ເຄີຍໄປ. ມີທົ່ງນາ. ມີທົ່ງນາ. ແມ່ນ ມັນມີທົ່ງນາ. ວ່າເພິ່ນເວົ້າຫຍັງນະ ໂຕກ່ອນເພິ່ນເວົ້າ ໂຕກ່ອນເພິ່ນເວົ້າຫຼາຍຢ່າງບໍ່? ເວົ້າຫຼາຍຢ່າງ ແຕ່ເຮົາກໍບໍ່ໄດ້ຢູ່ຟັງເນາະ ຟັງໜ້ອຍໜຶ່ງ ຟັງໜ້ອຍໜຶ່ງ. ແຕ່ເພິ່ນວ່າ ຄືວ່າຕົກລົງວ່າໃຫ້ເຈົ້າຫັ້ນເມືອຖາມພໍ່ແມ່ກ່ອນວ່າ ຖາມພໍ່ແມ່ ພໍ່ແມ່ກໍໄປຮັບບໍ່ໄດ້ລາວວ່າ. ຖາມ ຈະຖາມແລ້ວພໍ່ແມ່? ຖາມແລ້ວ ລາວວ່າຮັບບໍ່ໄດ້. ເພິ່ນວ່າບໍ່ໃຫ້ເອົາບໍ່? ເອີ ລາວບໍ່ໃຫ້ເອົາ ລາວວ່າ. ລາວວ່າຫຼາຍເມຍ. ເຈົ້າເວົ້າຈັ່ງໃດ? ພໍ່ຂ້ອຍວ່າ ເວົ້າວ່າລາວຫຼາຍເມຍໂພດ ຢູ່ບໍ່ໄດ້ດອກ. ໂດຍ ແມ່ຂ້ອຍວ່າບໍ່ໃຫ້ເອົາ ແມ່ຂ້ອຍບໍ່ໃຫ້ເອົາລາວ. ເຈົ້າໄດ້ຍິນຂ່າວວ່າລາວຫຼາຍເມຍ? ແມ່ນ ໄດ້ຍິນໃນ ເບິ່ງໃນຢູທູບຫະ? ແມ່ນ. ໂອ້ ເຂົາຈະຫຼາຍ ມີແຕ່ເມຍລາວລັກນີ້ ລາວຈະລັກອີ່ຫຍັງ ເຮົາກໍ ເຮົາກໍບໍ່ຮູ້ຄືກັນເນາະ. ສາເຫດມັນສາຫຍັງບໍ່ຮູ້. ເຮົາເລື່ອງນັ້ນເນາະ. ເລື່ອງໃຜເລື່ອງມັນເນາະ. ເຮົາກໍເວົ້າແຕ່ເລື່ອງເຮົາຫັ້ນແຫຼະ. ພຽງແຕ່ເຮົາຢູ່ບໍ່ໄດ້ ເຮົາກໍບໍ່ເອົາ. ແຕ່ເຈົ້າຮັບບໍ່ໄດ້ແລ້ວ ເພິ່ນຈະວ່າເພິ່ນໃຫ້ເມືອ ເພິ່ນ ເຈົ້າກໍເມືອແລ້ວເນາະ. ເມືອແລ້ວເນາະ. ເມືອແລ້ວ ຄ່ຳແລ້ວ ໃຜຈະຢູ່. ໄປແຕ່ຈັກໂມງ ຈົນຄ່ຳແລ້ວ? ໄປແຕ່ເພນ 2 ໂມງ. ແລ້ວກິນເຂົ້າກັບຫຍັງ? ເຂົາບໍ່ໄດ້ກິນມື້ວານ ເຂົາຢູ່ຊື່ໆ ເຂົາບໍ່ໄດ້ກິນ ເຂົາຢູ່ຕາລາງ. ເປັນອົດເຂົ້າອົດນ້ຳບໍ່? ແມ່ນ ອົດເຂົ້າອົດນ້ຳ. ເຈົ້າກິນເຂົ້າມາແຕ່ເຮືອນແລ້ວຫວາ? ແມ່ນ ຂ້ອຍກິນເຂົ້າມາແຕ່ເຮືອນແລ້ວ ຂ້ອຍກໍເລີຍບໍ່ຢາກ. ມັນສຸກນີ້. ໂຕກ່ອນບໍ່ໄດ້ໂທຫາບໍ່ມື້ນີ້? ບໍ່ໄດ້ ຂ້ອຍບໍ່ໄດ້ມີເຟສຕາກ່ອນ. ບໍ່ມີຈັ່ງໃດ ຄືລາວຂໍລາວເປັນເພື່ອນຢູ່? ຂ້ອຍເປັນເພື່ອນ ແຕ່ຂ້ອຍບໍ່ໄດ້ຮັບລາວ. ເປັນຫຍັງບໍ່ຮັບ? ບໍ່ວ່າ ຮັບລາວແດ່ ພໍລາວໄດ້ຄຸຍ ໝູ່ເພິ່ນຄຸຍ ແລ້ວກໍລາວຄຸຍສອງສາມຄຳ ລາວວ່າມາເອົາເງິນແດ່ນາງ. ໂອ້ຍ ເຮີ້ຍ ຖ້າຈະຊັກຊວນລາວຈະ 10,000 ລາວຍັງວ່າຫັ້ນນັ້ນ ບໍ່ມີ ບໍ່ມີລາວວ່າ. ຊັກຊວນລາວໂຕລະ 10,000 ລາວວ່າບໍ່ມີເງິນ. ເອົາໄປມາ ເອົາໄປມາ ໃຫ້ຊັກລະລາເນາະ. ປານນັ້ນວ່າບໍ່ອຶດເງິນບໍ່? ປານນັ້ນວ່າອຶດເງິນ ໃຫ້ຊັກລະລາ. ຊັກເສື້ອຕັ້ງຫຼາຍໂຕບໍ່? ລາວວ່າໃຫ້ຊັກລະລາ ເຈົ້າເຄີຍໄດ້ຊັກລະລາ. ຫາເສື້ອຕົວເອງກໍຍັງວ່າຂີ້ຄ້ານ ເສື້ອໝູ ເສື້ອໜາຊັກຍາກເລີຍເນາະ. ມີແຕ່ເສື້ອກໍເສື້ອແບບເສື້ອໜາໆ. ຖ້າເປັນຜົວເມຍຍັງຄືຈະບໍ່ໄດ້ຊັກໃຫ້ເດີ. ເປັນຜົວເມຍແມ່ນລະຊັກໃຫ້ຊື່. ນີ້ແຄ່ຄຸຍກັນໄປເດີ ນີ້ແຄ່ຄຸຍກັນຊື່ໆເດີ. ໂດຍ. ຕ້ອງໃຫ້ຈ້າງບໍ່ຈັ່ງຊັກ? ເອີ ນີ້ຈິນ ຈິນກ່ອນ ຈິນ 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 ຈິນ. ໄຜກະຈຸຂຶ້ນນະ ໄຜເອົາມາເປັນເດ. ເອົາປ່ຽນຕາມອັນ. ສຸກແລ້ວໂຕນີ້ຫັ້ນ ໂຕນ້ອຍຫັ້ນ. ແລ້ວແຕ່ຕະກີ້ໄດ້ຫຍັງ? ສຸກແລ້ວ. ກິນໄປ ກິນໄປຫັ້ນຈ້ະ. ເອີ ນັບປີ້ງຕະກະເປົາ. ໂອ້ຍ. ແມ່ນບໍ່ຕົວນັ້ນ? ເຮັດຄອຍມັນກໍບໍ່ຮັກເດ້. ເຮົາບໍ່ມີແຮງ. ແລ້ວມື້ໃດຈະໄປຫາລາວ? ບໍ່ຈັກ ຍັງບໍ່ມີເວລາ. ຄືຈະໄປບໍ່ ຄັນລາວໂທໃຫ້ເອົາໄຂ່ມົດແດງໄປສົ່ງໃຫ້ລາວ ຊິໄປບໍ່? ຄັນມີຊິໄປຢູ່. ໄປຫຼິ້ນນຳລາວທັກທາຍເນາະ. ແມ່ນ ໄປຫຼິ້ນຊື່ ໆ. ໄປກິນປານ້ອງລາວເນາະ. ແມ່ນ ໄປກິນ. ໄດ້ກິນບໍ່ປາ? ມື້ນັ້ນຫັ້ນກິນແລ້ວເດ້ປາ ມື້ນັ້ນກິນແລ້ວ. ກິນແລ້ວປາມື້ນັ້ນຫັ້ນ. ແຊບຢູ່ບໍ່ປານ້ອງລາວ? ແຊບຢູ່ ແຕ່ບໍ່ມີ. ນ້ຳບໍ່ຊົງສຸດ ເຮົາກໍຊິແມ່ນນ້ຳເນາະ. ຮັກບໍ່ແມ່ນເນາະ. ບໍ່ແມ່ນ ພໍກິນຢູ່ເດ້ ພໍກິນໄດ້ຢູ່. ຈອນດາ ໄດ້ໄໝ ຈອນດາ ໄດ້. ເຮົາຊິຈີ່ໝາກກະໂພດ ມັນຍັງບໍ່ສຸກ ບໍ່ມີໄຟ ໄຟເຮັດທັບ ກຳລັງຈຸ. ເປັນຈັ່ງໃດ ຄຸຍຜູ້ບ່າວໃສຊຸມື້ນີ້? ບໍ່ມີ ນອນຫຼັບເລີຍ. ບໍ່ມີ ນອນຫຼັບ. ແຕ່ກ່ອນບໍ່ເຄີຍໂທຫາເຈົ້າບໍ່? ບໍ່. ບໍ່ໂທບໍ່? ແຕ່ລາວບໍ່ໄດ້ຮັບລາວເປັນເພື່ອນ. ຄືບໍ່ຮັບລາວແດ່? ແລ້ວກໍວ່າສາວນາງບໍ່ມີເງິນ ໄປຊິໂອນໃຫ້ເງິນ ເອົາເງິນໃຫ້ໄປຊື້ຂະໜົມໃຫ້ລູກ. ວ່ານະ ບໍ່ເຊື່ອລາວລະ ຂະໜາດຊິຂໍເງິນ 10 ພັນລາວຍັງບໍ່ມີແລ້ວ ຂໍກັບຕານລາວກໍຍັງບໍ່ໃຫ້. ລາວວ່າກັບເທົ່າໃດກັບຕານ ລາວຈະເວົ້າຫາ ເຂົາວ່າກັບ 2000 ລາວວ່າກັບ 5000. ລາວຈະໃຫ້ກັບ 5000. ແມ່ນ. ຖ້າເຮົາຊື້ກັບເທົ່າໃດ ຄັນເຮົາຊື້ບໍ່ຖືກ ກັບ 2000. ກັບ 2000. ແມ່ນ. ຂອງລາວ ລາວຈະໃຫ້ກັບ 5000. ແມ່ນ. ວ່າຂາຍແພງເນາະ ເຮົາກໍເລີຍຮັບບໍ່ໄດ້ ເຮົາກໍເລີຍບໍ່ຊື້. ເຄີຍໄດ້ຍິນວ່າຄັນຢາກໄດ້ກັບຕານຕ້ອງມາຢູ່ນຳຂ້ອຍ ລາວວ່າບໍ່? ແມ່ນ. ລາວວ່າມາຢູ່ນຳຂ້ອຍແລ້ວໃຫ້ຕີລ້າໆ ລາວວ່າ. ຂ້ອຍໄດ້ຍິນລາວເວົ້າຈັ່ງຊີ້ ແລ້ວຂ້ອຍວ່າ ຄັນໄປຢູ່ນຳລາວແລ້ວໃຫ້ຊື້ກັບຕານນະ. ແມ່ນ. ໃຫ້ລາວວ່າມານອນກ່ອນ ບໍ່ຕ້ອງຂໍ ມັນມີເງິນຈັ່ງໄປຂໍ ລາວວ່າ. ຄຸນນະ ເຮົາຮັບບໍ່ໄດ້ແບບນີ້. ຜູ້ໃດເປັນຜູ້ຊາຍຜູ້ສາວກໍຮັບບໍ່ໄດ້ດອກ ວ່າແຕ່ຂ້ອຍ. ໃຫ້ຢູ່ນຳລາວກ່ອນ ຢ່າໄປຂໍນຳຫຼັງບໍ່? ແມ່ນ. ຊ່າງເວົ້າເນາະ. ຂ້ອຍເລີຍຊິເສຍຊື່ນະເນາະ. ຜູ້ຍິງນີ້ແຫຼະຊິເສຍນະ ເສຍໜ້າຕາ ບໍ່ມີເນາະ ເສຍຄົນອີກ ບໍ່ມີເງິນຢູ່ໄດ້. ຄັນລາວໄປຂໍກ່ອນວ່າ ຂໍແລ້ວຮຽບຮ້ອຍກໍຄືເນາະ. ແມ່ນ. ເຮັດເຮົາເລີຍສັ່ນເນາະ. ໄປຂໍຫັ້ນກໍແບບ ໄປຂໍແລ້ວກໍພໍເງິນໜ້ອຍໜຶ່ງ ແລ້ວກໍຢູ່ໄດ້. ເປັນຈັ່ງໃດ ໄປເຫັນຕົວກ່ອນ ເປັນຈັ່ງໃດ ຕື່ນເຕັ້ນບໍ່? ບໍ່ໄດ້ຕື່ນເຕັ້ນ ທຳມະດາ. ບໍ່ໄດ້ຢ້ານແລ້ວບໍ່? ທຳມະດາ ບໍ່ໄດ້ຢ້ານ. ຢ້ານບໍ່ ຢ້ານແລ້ວ? ບໍ່ ເຮົາບໍ່ໄດ້ຢ້ານ ເພາະວ່າເຮົາເຄີຍເຫັນແລ້ວເດ້. ເຄີຍເຫັນແລ້ວບໍ່? ແມ່ນ ເຄີຍເຫັນແລ້ວ. ລາວເວົ້າເກັ່ງບໍ່? ລາວເວົ້າແບບບໍ່ໄດ້ເກັ່ງ ລາວເວົ້າແບບຫຼົບໜ້າຫຼົບຫຼັງ. ຫຼົບໜ້າຫຼົບຫຼັງ ເວົ້າໄປໄດ້ຫຼົບໜ້າຫຼົບຫຼັງ. ເວົ້າແຕ່ຄວາມເກົ່າບໍ່? ເວົ້າແຕ່ຄວາມເກົ່າ. ເວົ້າແຕ່ເມຍເກົ່າບໍ່? ເວົ້າກັບຜູ້ໃໝ່ກໍຈະກັບໄປເວົ້າຜູ້ເກົ່າບໍ່? ແມ່ນ ເວົ້າແລ້ວເວົ້າຜູ້ໃໝ່ໜ້ອຍໜຶ່ງ ແລ້ວກັບເວົ້າຕົວເກົ່າຫຼາຍກວ່າ. ແມ່ນ. ຂ້ອຍຢູ່ກັບພໍ່ແມ່ ເຂົາບໍ່ໄດ້ຢູ່ຫຼາຍ ອັນນັ້ນຢູ່ຜູ້ດຽວຄົນລາວ. ໃຊ່ ລາວວ່າໃຫ້ໄປໜຶ້ງເຂົ້າເຮັດຢູ່ເຮັດກິນໃຫ້ລາວກິນ ລາວຊິຈ້າງເຈົ້າ. ຊັ້ນກໍດີເນາະ ຢ້ານແຕ່ລາວບໍ່ຈ້າງ ຢ້ານລາວເວົ້າແຕ່ປາກ. ລາວໃຫ້ເງິນລາວຈ້າງແລ້ວໃຫ້ນອນນຳແລ້ວ ເຈົ້າຊິເອົາບໍ່ໄປຊັ້ນ? ບໍ່. ໃຫ້ເງິນໃຫ້ໄປໃຫ້ຕ້ອງນອນນຳເນາະ ມັນກໍເປັນໄປບໍ່ໄດ້ເນາະນະ. ຮັບບໍ່ໄດ້ບໍ່ນະ? ຮັບບໍ່ໄດ້ລະ ບໍ່ໄດ້ຂໍແລ້ວໄປຢູ່ນຳເລີຍ ບໍ່ມີ. ບໍ່ໄດ້ຂໍໄປຢູ່ນຳເນາະ. ຮັບບໍ່ໄດ້ FC ເອີຍ ຮັບບໍ່ໄດ້ແບບນີ້ເນາະ. ທຸກຄົນເຮັດນີ້ຮັບບໍ່ໄດ້ເດ້. ແມ່ນ. ດຽວນີ້ບໍ່ຕຸກອນເຮັດແບບນີ້ຮັບບໍ່ໄດ້ເດ້ FC ເດີ. ເວົ້ານຳແບບໜ້ອຍໜຶ່ງແລ້ວໃຫ້ເອົາ ຮັບບໍ່ໄດ້ເຮົານີ້. ຄືວ່າເນາະ ແຍກທາງກັນເນາະ. ຄຸຍໜ້ອຍດຽວໃຫ້ນອນນຳ ເຄີຍບໍ່ FC? ມັນມີບໍ່ໃນໂລກນີ້ຫັ້ນ? ເຮົາບໍ່ມີ ເຮົາວ່າ ເຮົາຕ້ອງລົມກັນກ່ອນເນາະ ເປັນຜູ້ຊາຍຜູ້ສາວ. ກະລີມັນຊິ ກະລີຫັ້ນນອນເບິດຄືນເນາະ ນອນນຳໄດ້ຢູ່ກະລີ. ຂະໜາດກະລີເຂົາຍັງຈ້າງ ເຮົາວ່າຢູ່ໄດ໋. ໂອ້ ລາວເວົ້າວ່າຊິໃຫ້ຢູ່ນຳລາວກ່ອນຕິ? ແມ່ນ. ຄັກບໍ່? ຄັກ ເຮົາວ່າແຫຼະ ຄັກຢູ່ ຄັກແຕ່ ຟັງຍາກເດ້. ຄັກແລ້ວກໍຟັງຍາກ ເຮົານີ້ຟັງບໍ່ເຂົ້າໃຈເຮົາ. ແຕ່ເຮົາບໍ່ເຄີຍ ເຮົາເປັນເດັກນ້ອຍນີ້ເຮົາຍັງບໍ່ເຄີຍ ລາວເປັນຜູ້ໃຫຍ່ແຕ່ລາວໃຫ້ຢູ່ເລີຍລາວວ່າ. ຂ້ອຍຍອມໃຈລາວ ຂ້ອຍ. ຍອມບໍ່? ບໍ່ຊ່າງປັນດອກ ຄັນເອົາກໍບໍ່ຊ່າງເປັນເຮືອນດອກ ເປັນເຮືອນເປັນຊານດອກ FC. ເອົາກໍບໍ່ຊ່າງເປັນເຮືອນເປັນຊານບໍ່? ແມ່ນ. ແຕ່ເຮົາຢູ່ນຳກັນສອງສາມມື້ກໍໄປແລ້ວເດ້. ແມ່ນ ເຮົາກໍປະກັນເນາະ. ມາແລ້ວເຫັນເອົາເປີບ ບໍ່ຮູ້ຈັກຊອກນິໄສນະ. ເຈົ້ານິໄສເປັນແບບໃດ? ຈັກວ່າ ບໍ່ຮູ້ກັນ. ແຕ່ຮັບບໍ່ໄດ້ເນາະ. ແມ່ນ ຮັບບໍ່ໄດ້ແລ້ວແຕກແຍກກັນ ທາງໃຜທາງມັນ. ເພິ່ນວ່າຊິໄປຫາຜູ້ສາວໃໝ່ວ່າ ເພິ່ນວ່າ ວ່າລາວວ່າໄປຫາຜູ້ສາວໃໝ່ ຜູ້ສາວໃໝ່ບໍ່ອຶດລາວວ່າ. ວ່າຜູ້ສາວໄປໃສບໍ່ອຶດບໍ່ລາວວ່າ. ແມ່ນ ຜູ້ສາວຊິມັກລາວບໍ່ອຶດລາວວ່າ ຂີ້ໂມ້. ບໍ່ອຶດຫາຄືບໍ່ເອົາວ່າ. ບໍ່ອຶດຄືລາວບໍ່ເອົາ ລາວກຳລັງຫາລາວວ່າ. ແຕ່ລະວ່າ ວ່າຊິໄປມື້ອື່ນກໍໄດ້ມື້ອື່ນມາບໍ່? ແມ່ນ ໄປມື້ອື່ນກໍໄດ້ມື້ອື່ນມາ. ເຈົ້າໄດ້ ເຮົາກໍຖ້າເບິ່ງ ເຮົາກໍຖ້າເບິ່ງ. ໄດ້ຊິໄດ້ແລ້ວບັດນີ້. ເຮົາກໍຖ້າເບິ່ງ ໄດ້ປຶບເຮົາກໍໄປຖ່າຍຄລິບລະ. ຈະໄປຊ່ອຍຜູກແຂນລາວວ່າ? ແມ່ນ ເຮົາກໍຊິໄປມັດແຂນເລີຍ. ມັດແຂນແລ້ວຄັນລາວໄດ້ເລີຍເນາະ. ແມ່ນ ຄັນລາວໄດ້ດີກໍໂຊກດີນຳ. ຝາກບອກຕູ້ກອນແດ່ເດີ ຄັນມີເມຍກໍສົ່ງຂ່າວມາສາວນາງແດ່ເດີ FC ຝັ່ງໄທແລະຝັ່ງລາວ. ຊິໄປຜູກແຂນດອກ ໄປເດີ ຊິໄປຜູກແຂນດອກເນາະ ບອກກໍບໍ່ໄດ້ບອກລ້າໆດອກ. ສາວນາງມີບຸນມາຮອດ ແຄ່ຜູກແຂນ ບຸນມາຮອດລູກກ່ອນແລ້ວ. ຈົບຄລິບ ຈົບຄລິບສ່ຳນີ້ ບາຍບາຍ. ຈົບຄລິບສ່ຳນີ້ເນາະ ບໍ່ມີຫຍັງເວົ້າເດີພີ່ນ້ອງ ບໍ່ມີຫຍັງຖາມ ບໍ່ມີຫຍັງຖາມສາວນາງແລ້ວເນາະ ນາງເນາະ. ໂດຍ ບາຍບາຍ ຈົບຄລິບສ່ຳນີ້ເດີ ບາຍບາຍ FC.